ໜຶ່ງເມືອງລາວຊະນະກອບອາຣີນາ 4-2 ເຟຣມ ຄວ້າແຊ້ມສະນຸກເກີ ຊິງຂັນປະທານສະຫະພັນກິລາບິນລຽດສະນຸກເກີແຫ່ງຊາດລາວ ຄັ້ງທີ 1 ປະຈຳປີ 2025. ໃນວັນທີ 12 ເມສາ 2025 ໄດ້ມີພິທີປິດການແຂ່ງຂັນກິລາສະນຸກເກີ ຊິງຂັນປະທານສະຫະພັນກິລາບິນລຽດສະນຸກເກີແຫ່ງຊາດລາວ ຄັ້ງທີ 1 ປະຈຳປີ 2025 ທີ່ສະໂມສອນກິລາສະນຸກເກີ ເດີຄິງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມຊົມ ແລະ ມອບລາງວັນ ມີທ່ານ ສີຈັນ ຈິດຕະປັນຍາ ວ່າການແທນຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ, ທ່ານຮອງສາດສະດາຈານ ປະລິນຍາເອກ ສົມກຽດ ພະສີ ປະທານສະຫະພັນກິລາບິນລຽດສະນຸກເກີແຫ່ງຊາດ ແລະ ທ່ານ ລິຂິດ ອິນທະວົງ ຮອງປະທານ ແລະ ເລຂາທິການສະຫະພັນກິລາບິນລຽດສະນຸກເກີແຫ່ງຊາດ, ມີແຂກຖືກເຊີນ, ຄະນະຮັບຜິດຊອບຈັດງານ ແລະ ນັກກິລາເຂົ້າຮ່ວມ. ໂອກາດນີ້ ທ່ານຮອງສາດສະດາຈານ ປະລິນຍາເອກ ສົມກຽດ ພະສີ ກ່າວມີຄຳເຫັນປິດການແຂ່ງຂັນວ່າ ການແຂ່ງຂັນກິລາສະນຸກເກີສິບແດງແຮນດີຄັບຄັ້ງນີ້ ເພື່ອຄັດເລືອກ ແລະ ເຟ້ນຫານັກກິລາຮຸ່ນສືບທອດ ກ້າວເປັນນັກກິລາທີມຊາດໃນອະນາຄົດ, ພ້ອມທັງເປັນການສ້າງໂອກາດໃຫ້ນັກກິລາສະນຸກເກີລາວເຮົາໄດ້ມີເວທີແຂ່ງຂັນ ເພື່ອທົດສອບສີມື, ລະບຽບການແຂ່ງຂັນ ແລະ ກະຕິກາໃໝ່ໆ ເພື່ອກະກຽມຄວາມພ້ອມເຂົ້າຮ່ວມແຂ່ງຂັນໃນລະດັບພາກພື້ນ ແລະ ສາກົນ. ເປົ້າລວມ, ເປົ້າສະເພາະແມ່ນເພື່ອຄັດເລືອກນັກກິລາກຽມເຂົ້າຮ່ວມແຂ່ງຂັນຊີເກມຄັ້ງທີ 33 ທີ່ປະເທດໄທຈະເປັນເຈົ້າພາບໃນທ້າຍປີນີ້. ລາຍການນີ້ມີນັກກິລາເຂົ້າຮ່ວມ 100 ກວ່າຄົນ ທີ່ມາຈາກ 13 ສະໂມສອນ, ຜ່ານການຄັດເລືອກຢ່າງຂຸ້ນຂ້ຽວເປັນເວລາ 5 ວັນ, ຜົນປາກົດວ່າ ສາມາດເລືອກໄດ້ນັກກິລາສອງຄົນສຸດທ້າຍເຂົ້າສູ່ຮອບຊິງຊະນະເລີດ, ເຊິ່ງເປັນການພົບກັນລະຫວ່າງ ສິດທິເດດ ສັກບຽງ ຫຼື ໜຶ່ງເມືອງລາວ ພົບກັບ ດວງພະຈັນ ດວງແກ້ວມະນີ ຫຼື ກອບອາຣີນາ, ເຊິ່ງໃນຮອບນີ້ເປັນຝ່າຍໜຶ່ງເມືອງລາວ ໄດ້ຕໍ່ແຕ້ມໃຫ້ກອບອາຣີນາ 14 ແຕ້ມ. ຜ່ານການແຂ່ງຂັນຜົນປາກົດວ່າ ເປັນຝ່າຍໜຶ່ງເມືອງລາວທີ່ຫຼິ້ນໄດ້ດີກວ່າ ແລະ ແທງໄມ້ຄິວໄດ້ຢ່າງແມ່ນຢຳ, ເອົາຊະນະກອບອາຣີນາໄປ 4-2 ເຟຣມ, ຄວ້າຂັນຊະນະເລີດ ພ້ອມເງິນລາງວັນ 20 ລ້ານກີບ. ສ່ວນກອບອາຣີນາ ຮອງແຊ້ມ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 10 ລ້ານກີບ, ຂະນະທີ່ອັນດັບສາມຮ່ວມ ໄດ້ແກ່ ທ້າວ ອະນຸສິດ ຂຸນປັນຍາ ແລະ ທ້າວ ສາຍທາລາ ມີນາລາວົງ ໄດ້ຮັບເງິນລາງວັນຜູ້ລະ 3 ລ້ານກີບ. ນອກນັ້ນຍັງມີລາງວັນອື່ນໆອີກຈຳນວນໜຶ່ງ.